ທີ່ສຸດຢູ່ໜອງຄາຍກໍມີຮ້ານສີຟ້າເບເກີຣີມາເປີດແລ້ວ. ຮ້ານດັງຈາກການຈະນະບູລີມາເປີດໃໝ່ແລ້ວ, ລາຄາເລີ່ມຕົ້ນແຕ່ 10 ບາດ. ເປັນຕຳນານ 40 ປີເລີຍກໍວ່າໄດ້. ໃຜບໍ່ຢາກພາດທີ່ມາເດີ້, ຢູ່ບໍ່ໄກຈາກດ່ານ. ເຂົ້າມາປຸບ ສິ່ງທີ່ເຮົາເອົາເລີຍກໍຄືມັນມ່ວງ, ເພາະວ່າມັນເບິດໄວແຮງ. ເບິ່ງແມ້ ພະນັກງານຫາກໍເອົາມາລົງບໍ່ຮອດ 1 ນາທີກໍເບິດແລ້ວ. ແລ້ວກໍມີປັງໄກ່ຢອງສະໄປຊີທີ່ວ່າເປັນຊິກເນເຈີຂອງຮ້ານ. ຮ້ານຄືກວ້າງ ແລ້ວກໍມີຫຼາຍເມນູແຮງ. ທາງຮ້ານເຂົາເຈົ້າຈະອົບໃໝ່ຕະຫຼອດ, ມີແຕ່ແນວເປັນຕາແຊບທັງນັ້ນ. ແລ້ວລາຄາບໍ່ໄດ້ແພງເລີຍທຸກຄົນ, ແບບຍ່ອມເຍົາ. ແລະເມນູຍອດຮິດຂອງທາງຮ້ານກໍມີເປັນເຄ້ກຝອຍທອງ. ພາຍໃນຮ້ານຍັງມີເມນູອີກຫຼາຍແຮງ. ນອກຈາກເປັນຂະໜົມປັງແລ້ວ, ທາງຮ້ານກໍຍັງຮັບຈັດສະແນັກບັອກ. ໂຕນີ້ຈະເປັນກ່ອງທີ່ມີນ້ຳໝາກໄມ້ ແລ້ວກໍເປັນນ້ຳແຮ່ເດີ້. ນອກຈາກນີ້ຍັງມີໂຊນຂາຍນ້ຳອີກ. ມັນຈະເປັນໂຊນໃໝ່ຂອງທາງຮ້ານເນາະ, ແລ້ວກໍມີພວກຂອງຝາກເປັນຫຍັງຕ່າງໆ. ຄົນໂຄດຫຼາຍແຮງ. ຄົນລາວຄືເຮົາກໍສາມາດມາຊື້ໄດ້ງ່າຍໆ ເພາະວ່າຢູ່ຫ່າງຈາກດ່ານພຽງແຕ່ 6 ຫາ 7 ນາທີ. ຜ່ານສີ່ແຍກໄຟແດງຊຸມພະຍານາກ ແລະຢູ່ຕິດກັບ CJ ມໍ ຍັງບໍ່ຮອດວົງວຽນນ້ຳພຸພະຍານາກເດີ້. ໄປລະ, ບາຍບາຍ.